ເມືອງຈັນທະບູລີ ຈັດພິທີສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໃນໄລຍະປີ 2021 ຫາ 2025. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຢູ່ເມືອງຈັນທະບູລີ ໄລຍະປີ 2021 ຫາ 2025 ໄດ້ຈັດຂຶ້ນໂດຍການເປັນປະທານຂອງສະຫາຍນາງ ສຸມາລີ ທຳມະວົງ ເລຂາຄະນະພັກເມືອງຈັນທະບູລີ ໃນວັນທີ 15 ພຶດສະພາ 2026 ຢູ່ທີ່ສະໂມສອນເມືອງຈັນທະບູລີ ນະຄອນຫຼວງວຽງຈັນ, ມີສະຫາຍ ແສງສາທິດ ພິມເມືອງ ຮອງເລຂາຄະນະພັກ, ປະທານຄະນະກຳມະການປົກຄອງເມືອງຈັນທະບູລີ, ມີຄະນະພັກ, ຄະນະປະຈຳພັກເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງບົດສະຫຼຸບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໄລຍະປີ 2021 ຫາ 2025 ແລະ ທິດທາງວຽກງານຈຸດສຸມ 2026 ຫາ 2030, ຮັບຟັງຮ່າງແຜນວຽກລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ຢູ່ເມືອງຈັນທະບູລີ ປີ 2026 ຫາ 2030, ຮັບຟັງການປະກອບຄຳຄິດຄຳເຫັນວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບການຈັດຕັ້ງຜັນຂະຫຍາຍສອງວາລະແຫ່ງຊາດ, ການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ການປະກອບຄຳເຫັນວຽກງານແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ຕິດພັນກັບການຈັດເກັບລາຍຮັບເຂົ້າງົບປະມານ ແລະ ທິດທາງແຜນການປີ 2026 ຫາ 2030, ປະກອບຄຳເຫັນການສ້າງບ້ານພັດທະນາ ຕິດພັນກັບການປັບປຸງພື້ນຖານໂຄງລ່າງຂອງບ້ານໜອງທ່າເໜືອ ຕາມທິດສາມສ້າງ, ຮັບຟັງການປະກອບຄຳເຫັນວຽກງານແກ້ໄຂຄວາມທຸກຍາກ ຕິດພັນກັບຄອບຄົວຕົວແບບຫັດຖະກຳໄຜ່ເອກະລັກ ກະເປົາສານດ້ວຍໄມ້ປ່ອງຫວາຍ. ກອງປະຊຸມຄັ້ງນີ້ແມ່ນການສືບຕໍ່ເສີມຂະຫຍາຍຜົນສຳເລັດຂອງວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ໃນໄລຍະຜ່ານມາ, ທັງເປັນການຊຸກຍູ້ການສ້າງບາດກ້າວບຸກທະລຸທັງສີ່ດ້ານໃຫ້ແຂງແຮງກວ່າເກົ່າ ເພື່ອປະຕິບັດບັນດາຄາດໝາຍສູ້ຊົນທີ່ວາງໄວ້, ໂດຍສະເພາະແມ່ນຄາດໝາຍສູ້ຊົນຮອດປີ 2025 ແກ້ໄຂຄອບຄົວຂາດເຂີນໃຫ້ມີລາຍໄດ້ດີຂຶ້ນ ແລະ ສ້າງບ້ານພັດທະນາຕາມສີ່ເນື້ອໃນສີ່ຄາດໝາຍໃຫ້ໄດ້ຫຼາຍກວ່າ 80 ສ່ວນຮ້ອຍ ຂອງຈຳນວນບ້ານທັງໝົດ 30 ບ້ານ, ໂດຍຖືເອົາການຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ການຄ້າ, ການບໍລິການຕິດພັນກັບການທ່ອງທ່ຽວໃຫ້ນັບມື້ນັບຂະຫຍາຍຕົວຂຶ້ນ, ສ້າງລາຍໄດ້ເພື່ອແກ້ໄຂຄວາມທຸກຍາກ, ສ້າງຄວາມຮັ່ງມີໃຫ້ແກ່ຄອບຄົວເປັນໃຈກາງຂອງວຽກງານອື່ນໆ. ເມືອງຈັນທະບູລີສາມາດບັນລຸຫ້າຕົວຊີ້ວັດເຂັ້ມແຂງຮອບດ້ານ ແລະ ຕັ້ງໜ້າປັບປຸງລະບົບການເມືອງຢູ່ຂັ້ນຮາກຖານໃຫ້ຖືກທິດເຂົ້າສູ່ລວງເລິກ, ໂດຍສຸມໃສ່ອົງການປົກຄອງບ້ານ ແລະ ຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງໃຫ້ຍືນຍົງ.